ພະຫຸງ ໂສ ປຸນຍັງ ປະສະວັດຕິ, ເປັນຜູ້ໄດ້ບຸນຢ່າງຫຼວງຫຼາຍ. ຜູ້ໃດລ້ຽງພໍ່ລ້ຽງແມ່ນີ້ໄດ້ບຸນຫຼາຍ. ສ່ຳຢາກໄປເກີດສະຫວັນນີ້ເດີລູກຫຼານເດີ, ຜູ້ໃດປາດຖະໜາຢາກໄປເກີດໃນສະຫວັນ ເປັນເທວະບຸດເທວະດາ, ບໍ່ໄດ້ໃຫ້ທານອື່ນໃດໄວ້ກໍຕາມ, ພຽງແຕ່ລ້ຽງພໍ່ລ້ຽງແມ່ຊື່ໆນີ້ກໍໄດ້ໄປເກີດໃນສະຫວັນໄດ໋. ຜູ້ໃດລ້ຽງພໍ່ລ້ຽງແມ່ນັ້ນ ຄືລ້ຽງຈິດລ້ຽງໃຈເພິ່ນ ດັ່ງທີ່ກ່າວມານັ້ນແຫຼະ, ເປັນຄົນມີຄວາມກະຕັນຍູກະຕະເວທີ ກໍໄດ້ໄປເກີດໃນສະຫວັນ. ຫຼັງຈາກນັ້ນພະອົງຈຶ່ງບອກ ຊົງຕັດເປັນຄາຖາເໝືອນດັ່ງທີ່ກ່າວມາໃນເບື້ອງຕົ້ນນັ້ນວ່າ ໂຍ ມາຕະລັງ ວາ ປິຕະລັງ ວາ ມັດໂຈ ທຳເມນະ ໂປສະຕິ. ຜູ້ໃດລ້ຽງມານດາບິດາໂດຍທຳ, ຄົນເຫຼົ່ານັ້ນຈະໄດ້ຮັບການສັນລະເສີນໃນໂລກນີ້. ມາຕາປິຕູສຸ ປັນທິໂຕ, ປາດບັນດິດທັງຫຼາຍສັນລະເສີນວ່າເປັນຄົນດີ, ວ່າເປັນຄົນມີສິນມີທຳ. ອິເທວະນັງ ປະສັງສັນຕິ ເປດຈະສັກເຄ ປະໂມທະຕິ. ຫຼັງຈາກຕາຍເພາະພາຍແຕກ, ຄົນຜູ້ນັ້ນຈະໄປບັນເທີງ, ໄປເກີດບັນເທີງເພີດເພີນໃນສະຫວັນ.